ທັກທາຍສະບາຍດີເນາະ, ມື້ນີ້ຈະມາສາທິດວິທີການສະໝັກເນາະ, ເປັນການສະໝັກໂບຣກເກີຂອງ MH Market ເນາະ. ໂອເຄ ກ່ອນທີ່ເຮົາຈະສະໝັກ ເຮົາຕ້ອງມີລິງກ່ອນເນາະ, ລິງ ສົມມຸດວ່າ ດຽວຂ້ອຍຈະແປະລິງໄວ້ກ່ອງຄອມເມັນ ຫຼືວ່າກ່ອງວິດີໂອນີ້ເນາະ. ເວລາເຮົາມີລິງແລ້ວ ເຮົາກໍກົດລິງເຂົ້າໄປປຶບເນາະ. ເວລາເຂົາສົ່ງລິງມາເນາະ ເຮົາກົດລິງເຂົ້າໄປປຶບ ມັນຈະຂຶ້ນໜ້ານີ້ເລີຍ, ມັນຈະຂຶ້ນໜ້ານີ້ເລີຍ. ມັນຈະມີຄຳວ່າເປີດບັນຊີ ແລ້ວກະເຂົ້າສູ່ລະບົບເນາະ. ອັນດັບແລກກໍຄືເຮົາຍັງບໍ່ທັນໄດ້ມີບັນຊີ ເຮົາຈະເຂົ້າໂຕຄຳວ່າເປີດບັນຊີນີ້ເນາະ, ເຮົາກໍກົດຄຳວ່າເປີດບັນຊີເຂົ້າໄປເລີຍເນາະ. ຫຼັງຈາກທີ່ເຮົາກົດເປີດບັນຊີແລ້ວ ມັນກໍຈະຂຶ້ນໜ້ານີ້ເນາະ. ໂຕທຳອິດນີ້ກໍແມ່ນຊື່ທີ່ຕົງຕາມບັດປະຈຳໂຕເຮົາເນາະ. ອັນນີ້ເຮົາກໍຈະໃສ່ເປັນຊື່ທີ່ຕົງຕາມບັດເລີຍເນາະ. ເອົາຊື່ທີ່ຕົງຕາມບັດເດີເນາະ, ແລ້ວກໍໃສ່ເບີເຂົ້າໄປເນາະ, ໃສ່ເບີເຂົ້າໄປ. ຫຼັງຈາກທີ່ເຮົາໃສ່ເບີເຂົ້າໄປແລ້ວ ເຮົາກໍມາກອກອີເມວເຮົາໃສ່ເນາະ. ອັນນີ້ສຳຄັນເດີ, ອີເມວນີ້ເຮົາຍັງເອົາອີເມວທີ່ວ່າຍັງບໍ່ທັນໄດ້ສະໝັກເນາະ, ຍັງບໍ່ທັນໄດ້ຜ່ານການສະໝັກມາກ່ອນເນາະ, ເຮົາກໍກອກອີເມວເຂົ້າໄປປຶບເນາະ. ມັນຈະມີຄຳວ່າ ຢູ່ລຸ່ມນີ້ມັນຈະມີຄຳວ່າ ລະຫັດຢືນຢັນອີເມວເນາະ, ເຮົາບໍ່ຟ້າວໃສ່ເນາະ ໂຕນີ້ເນາະ. ເຮົາມາສ້າງຄຳວ່າລະຫັດຜ່ານເນາະ, ເຮົາຈະສ້າງລະຫັດຜ່ານເຂົ້າໄປເນາະ. ສ້າງລະຫັດຜ່ານເຂົ້າໄປເດີ. ເນາະ, ສ້າງລະຫັດຜ່ານເຂົ້າໄປປຶບ ຫຼັງຈາກນັ້ນໃຫ້ເຮົາຢືນຢັນລະຫັດຜ່ານທີ່ເຮົາສ້າງເນາະ. ຫຼັງຈາກທີ່ເຮົາສ້າງລະຫັດແລ້ວ ແລ້ວເຮົາມາກົດຢືນຢັນຢູ່ລຸ່ມນີ້ປຶບ ປຶບ. ໂຕນີ້ກໍສຳຄັນເນາະ, 2 ຄູນ 3 ຄູນນີ້ເນາະ, ມີ 2x 3x ໂຕນີ້ສຳຄັນເດີ ຕ້ອງໄດ້ໃສ່ຕະຫຼອດເນາະ. ເວລາເຮົາສະໝັກມັນຕ້ອງມີໂຕນີ້, ຄັນວ່າບໍ່ມີໂຕນີ້ກະຫຍຸ້ງອີກເນາະ. ລະຫັດອ້າງອີງເຮົາຕ້ອງໄດ້ໃສ່ເດີ ເຮົາຈຶ່ງສາມາດເຂົ້າກຸ່ມໄດ້. ຫຼັງຈາກນັ້ນໃຫ້ເຮົາກົດ, ຫຼັງຈາກທີ່ເຮົາສ້າງລະຫັດລຽບຮ້ອຍແລ້ວ, ຢືນຢັນລະຫັດລຽບຮ້ອຍແລ້ວ, ກົດຕິກຍອມຮັບລຽບຮ້ອຍແລ້ວ, ໃຫ້ເຮົາກົດສົ່ງຢູ່ນີ້ເນາະ, ກົດສົ່ງຢືນຢັນອີເມວນີ້, ເຮົາກົດສົ່ງບາດໜຶ່ງປຶບເນາະ, ແລ້ວມັນຈະຂຶ້ນຄຳວ່າ ຄລິກປຸ່ມໃຫ້ເຮົາຢືນຢັນ, ແບບວ່າເຂົາຢ້ານວ່າເຮົາເປັນອັນນ່າ AI ເນາະ, ເຮົາກໍມາຢືນຢັນຕາມນີ້ເລີຍເນາະ ປຶບ. ໂອເຄ ຫຼັງຈາກຜ່ານແລ້ວມັນຈະນັບວິຢູ່ນີ້ເນາະ, ມັນຈະມີ 60 ວິໃຫ້ເຮົານັບ, ເຮົາກໍໄປເບິ່ງໃນອີເມວໄດ້ເລີຍເນາະ. ເຮົາກໍມາເບິ່ງອີເມວ, ກໍແລ່ນມາເບິ່ງໃນອີເມວວ່າມັນມີຂໍ້ຄວາມເຂົ້າບໍ່ເນາະ ປຶບ. ມີຂໍ້ຄວາມເຂົ້າເນາະ, ເຮົາກໍມາກົດ copy, ເຮົາມາກົດ copy ໂຕນີ້ ປຶບ ໄປວາງໃສ່ເນາະ, ໄປວາງໃສ່ເດີ ໄປວາງໃສ່ບ່ອນລະຫັດ ຢືນຢັນລະຫັດນີ້ເນາະ ປຶບ. ຫຼັງຈາກເຮົາວາງໃສ່ແລ້ວເນາະ ລຽບຮ້ອຍໝົດແລ້ວ, ອັນອື່ນກໍລຽບຮ້ອຍໝົດແລ້ວ, ເຮົາກໍກົດເປີດບັນຊີເລີຍເນາະ. ມັນຈະບອກວ່າ ໂອ້ ໝາຍເລກໂທລະສັບນີ້ມີຢູ່ແລ້ວ, ໝາຍເລກໂທລະສັບນີ້ມີຢູ່ແລ້ວເນາະ, ເຮົາກໍປ່ຽນໝາຍເລກໂທລະສັບ, ປ່ຽນໝາຍເລກໂທລະສັບໃໝ່ເນາະ. ຖ້າໝາຍເລກໂທລະສັບໃດທີ່ວ່າມັນສະໝັກແລ້ວເນາະ ມັນຈະບໍ່ໄດ້ເນາະ. ເຮົາກໍປ່ຽນໝາຍເລກໂທລະສັບປຶບ ແລ້ວເຮົາກໍມາກົດເປີດ. ມັນບອກວ່າລະຫັດອີເມວຜິດພາດ, ສະແດງວ່າລະຫັດອີເມວນີ້ມັນບໍ່ຖືກເນາະ, ເຮົາກໍໄປ copy ໃໝ່. ບາງທີເຮົາອາດ copy ຖືກບ່ອນຫຍ້າວ່າງບໍ່ ອີ່ຫຍັງບໍ່ຫັ້ນນະ, ມັນຖືກບ່ອນຫຍ້າວ່າງບໍ່ ເຮົາກໍສາມາດຊູມໄດ້ເນາະ. ຫຼືມັນສົ່ງໝົດແລ້ວເນາະ, ເມື່ອກີ້ມັນສົ່ງໝົດແລ້ວ ເຮົາສົ່ງໃໝ່ກໍໄດ້ເນາະ. ເຮົາກໍມາສົ່ງໃໝ່ ປຶບ ກົດຄືເກົ່າ ກົດປຸ່ມຄືເກົ່າເນາະ. ເມື່ອກີ້ມັນໝົດວິ ໝົດເວລາມັນໄປແລ້ວເດ້ເນາະ. ເຮົາກໍມາກົດຢືນຢັນໃໝ່ ປຶບ ມັນຈະສົ່ງໄປໃໝ່ເນາະ. ເຮົາກໍໄປເບິ່ງໃນອີເມວກ່ອນ, ໄປເບິ່ງໃນອີເມວເບິ່ງວ່າມັນສົ່ງມາບໍ່. ປຶບ ມັນຈະສົ່ງມາໃໝ່ເນາະ. ໂອເຄ ມັນສົ່ງມາ, ອັນນີ້ແມ່ນໂຕໃໝ່ເນາະ ທີ່ວ່າມັນສົ່ງມາ. 6 ໂມງ 41 ກັບ 6 ໂມງ 42 ນັ້ນແຫຼະ. ເຮົາກໍມາກັອບປີ້ເອົາໂຕນີ້ ກັອບປີ້ ແລ້ວກໍໄປວາງໃສ່ ກັອບປີ້ໄປວາງໃສ່. ຜູ້ໃດບໍ່ທັນກໍສາມາດເບິ່ງຍ້ອນຫຼັງໄດ້ເດີເນາະ ເບິ່ງຊ້າໆຍ້ອນຫຼັງໄດ້. ຫຼັງຈາກນັ້ນໃຫ້ເຮົາກົດເປີດບັນຊີເນາະ ກົດເປີດບັນຊີປຶບ ອໍ ໝາຍເລກນີ້ກໍມີ ເຮົາເຄີຍສະໝັກແລ້ວເນາະ ລືມເນາະ. ດຽວເຮົາປ່ຽນໝາຍເລກໃໝ່ກ່ອນ ປ່ຽນໝາຍເລກໃໝ່ກ່ອນແປັບໜຶ່ງ. ເຮົາຈະປ່ຽນໝາຍເລກໃໝ່ກ່ອນເດີ. ເຮົາກໍລໍຖ້າໃຫ້ວິມັນນີ້ໝົດກ່ອນ ເຮົາຈຶ່ງປ່ຽນໝາຍເລກໃໝ່ເນາະ ແລ້ວເຮົາຈຶ່ງສົ່ງໄປໃໝ່. ໂອເຄ ເຮົາປ່ຽນເປັນເບີຫຼັກ 5 ກ່ອນເນາະ. ເມື່ອກີ້ເປັນເບີທີ່ຂ້ອຍສະໝັກໄປແລ້ວເນາະ ສະໝັກໄປໃໝ່. ຖ້າວ່າເບີໃດທີ່ມັນໃສ່ສະໝັກໄປແລ້ວ ມັນຈະສະໝັກບໍ່ໄດ້ເນາະ. ຫຼັງຈາກທີ່ເຮົາໃສ່ເບີໃໝ່ປຶບ ເຮົາກໍມາກວດເບິ່ງເບີວ່າຖືກບໍ່ເນາະ 54968422 ຖືກແລ້ວ ເຮົາກໍກົດສົ່ງບາດນີ້ ຄືເກົ່າເນາະ. ມັນໃຫ້ເຮົາເລື່ອນອັນນີ້ຄືເກົ່າ ເລື່ອນ ມັນຢ້ານວ່າເຮົາເປັນໂຣບອດ ຫຼືວ່າເປັນບອດນັ້ນເອງເນາະ ເປັນ AI ເນາະ. ໂອເຄ ເຮົາກໍໄປເບິ່ງຢູ່ເມວຄືເກົ່າເນາະ ເບິ່ງເມວຄືເກົ່າ ມັນສົ່ງມາບໍ່? ໂອເຄ ສົ່ງມາແລ້ວ ປຶບ ໄປກັອບປີ້ເອົາລະຫັດຕົວແດງໆນີ້ເນາະ ກັອບປີ້ ແລ້ວໄປວາງໃສ່ ວາງໃສ່ ແລ້ວກໍກົດເປີດເລີຍບາດນີ້ ເປີດບັນຊີ ປຶບ ໂອ້ ສຳເລັດແລ້ວບາດນີ້ ສຳເລັດແລ້ວເນາະ ສຳເລັດແລ້ວ. ຫຼັງຈາກທີ່ສຳເລັດແລ້ວ ເຮົາກໍມາເລືອກເປັນຜູ້ຊາຍ ເຮົາກໍມາເລືອກເປັນຜູ້ຊາຍເນາະ. ວັນເກີດເຮົາເກີດເດືອນຫຍັງ ເຮົາກໍມາເລືອກເນາະ. ມັນຈະມາເລືອກປີແລ້ວກໍວັນ ປີ ເດືອນ ແລ້ວກໍວັນເນາະ. ເຮົາກໍມາເລືອກປີກ່ອນ ເຮົາກໍມາເລືອກປີເປັນ ໂອເຄ ເລືອກປີ ໂອເຄ ຢືນຢັນໄປເນາະ. ອັນນີ້ປີເກີດ ເຮົາກໍຢືນຢັນໄປ. ມັນກໍຈະຖາມວ່າເມືອງເນາະ ເຮົາເກີດຢູ່ເມືອງໃດ ເຮົາກໍພິມເຂົ້າໄປເລີຍ ເຮົາພິມເຂົ້າໄປເນາະ ເຮົາພິມເຂົ້າໄປ ພິມເຂົ້າໄປ ເຮົາວ່າຫຼວງພະບາງເນາະ. ລະຫັດໄປສະນີເຮົາໃສ່ຄຳວ່າ 06001 ເນາະ. ພື້ນທີ່ໃນການເຮັດວຽກເນາະ ເຮົາເຮັດວຽກຢູ່ໃສເນາະ ເຮົາກະເປັນສື່ ແລະ ຄວາມບັນເທີງເນາະ ເຮົາກໍໃສ່ເປັນສື່ຄວາມບັນເທີງ. ອັນນີ້ລາຍໄດ້ຈາກໃສເນາະ ເຂົາຖາມວ່າເຮົາລາຍໄດ້ຈາກໃສ ເຮົາໃສ່ເປັນການອອມ ແລະ ການລົງທຶນເນາະ ເງິນເຮົາອອມເອງເນາະ. ອັນນີ້ເຂົາຖາມວ່າເຮົາມີ ເຮົາໃສ່ເປັນຂັ້ນຕ່ຳເລີຍເນາະ ເຮົາໃສ່ເປັນຂັ້ນຕ່ຳເລີຍ. ຫຼັງຈາກນັ້ນມັນຖາມວ່າ ເຮົາມີ TIN number ບໍ່ ປະເທດລາວເຮົາມັນກໍບໍ່ມີເນາະ ລາວເຮົາບໍ່ມີ ເຮົາກໍກົດ ฉันไม่มีหมายเลขประจำตัว ຫຼືວ່າການປະຈຳຕົວຄັນເສຍພາສີຫັ້ນເນາະ. ເຮົາກໍໃສ່ວ່າປະເທດຂອງເຮົາມັນບໍ່ມີໝາຍເລກປະຈຳຕົວແບບນີ້ ເຮົາກໍກົດຖັດໄປເລີຍເນາະ ປຶບ. ຫຼັງຈາກນັ້ນມັນກໍຖາມວ່າ ການເປີດບັນຊີຂອງເຮົານັ້ນ ເຮົາມີປະສົບການບໍ່ ບໍ່ມີບໍ່ເນາະ. ເຮົາມີປະສົບການສ່ຳໃດກໍໃສ່ ແຕ່ວ່າຂ້ອຍມີປະສົບການປະມານ 1 ຫາ 3 ປີ ຂ້ອຍກໍໃສ່ 1 ຫາ 3 ປີເນາະ. ອັນນີ້ເປົ້າໝາຍໃນການເຂົ້າຂອງເຮົາແມ່ນອີ່ຫຍັງ ເຮົາກໍເປັນການລົງທຶນແບບຫຼາກຫຼາຍບໍ່ ເປັນການເຮັດຫຍັງເນາະ ເຮົາກໍເຂົ້າມາເກັງກຳໄລເນາະ ເຮົາເຂົ້າມາເທຣດເດ້. ຕົວທີສາມແມ່ນຈຳນວນເງິນ ນັ້ນກໍຝາກ ເຮົາຝາກແລ້ວເຮົາກໍໃສ່ຄຳວ່າໜ້ອຍກວ່າ 2000 ຊະເນາະ ເຮົາໃສ່ຂັ້ນຕ່ຳໄປເລີຍ. ເຮົາວາງແຜນ ເຂົາຖາມວ່າເຮົານີ້ວາງແຜນໃນການລະງັບທຸລະກຳໂນ່ນນີ້ນັ້ນນີ້ ເຮົາກໍໃສ່ຄຳວ່າໄລຍະຍາວໄປເລີຍເນາະ ເຮົາໃສ່ໄລຍະຍາວໄປເລີຍ. ແລ້ວກໍນີ້ກໍກົດຄຳວ່າ ເຈົ້າເຂົ້າໃຈບໍ່ຄວາມສ່ຽງໂນ່ນນີ້ນັ້ນ ເຮົາກໍວ່າ ໂອເຄ ໃຊ່ ເຂົ້າໃຈເນາະ ເຮົາກໍກົດຖັດໄປເລີຍ. ປຶບ ຫຼັງຈາກຖັດໄປແລ້ວ ບ່ອນນີ້ສຳຄັນເດີ ບ່ອນນີ້ສຳຄັນເນາະ. ຫຼັງຈາກຖັດໄປປຶບ ເຮົາຈະເລືອກເປັນ MT5 ເນາະ ຫຼືວ່າ MT5 ນີ້ເນາະ ເປັນຣຽວ ເປັນ MT5 ນີ້ ເຮົາເລືອກເປັນສະແຕນດາດເນາະ ເຮົາເລືອກເປັນ 1000 ເນາະ ເຮົາເລືອກລົງມາປຶບ ຫຼັງຈາກນັ້ນໃຫ້ເຮົາໃສ່ລະຫັດຜ່ານເນາະ ອັນນີ້ສຳຄັນເດີ ເຮົາໃສ່ລະຫັດຜ່ານ ເຮົາໃສ່ລະຫັດຜ່ານ ເຮົາຈະໃສ່ເປັນ academy@123 ເນາະ. ໂອເຄ ຕົວລຸ່ມນີ້ເຮົາກໍໃສ່ ເຮົາໃສ່ເປັນ ເຮົາກໍໃສ່ເປັນ academy @123 ກົດຢືນຢັນປຶບ ລະຫັດຜ່ານ ໂອ້ ມັນບໍ່ໃຫ້ໃສ່ລະຫັດຜ່ານຄືກັນເນາະ ເຮົາກໍເພີ່ມແອັດເຂົ້າໄປອີກຕົວໜຶ່ງ ໃຫ້ມັນຕ່າງກັນເນາະ ສອງອັນນີ້ບໍ່ໃຫ້ມັນຄືກັນ ປຶບ ໂອເຄ ໄດ້ແລ້ວບັດນີ້ເນາະ. ຫຼັງຈາກທີ່ເຮົາໄດ້ແລ້ວ ເຮົາກໍລໍຖ້າໃຫ້ມັນໄດ້ ໂອເຄ ຫຼັງຈາກທີ່ມັນໄດ້ແລ້ວ ເຮົາກໍຈະເຂົ້າຂັ້ນຕອນການ KYC ຫຼືວ່າການຢືນຢັນຕົວຕົນເນາະ. ອັນດັບແລກແມ່ນເຮົາກົດ yes ກົດ yes ແລ້ວເຮົາກໍກົດດຳເນີນການຕໍ່ເນາະ ກົດດຳເນີນການຕໍ່ເລີຍ ປຶບເນາະ. ມັນກໍຖາມວ່າເຮົາວ່າເປັນຂໍ້ມູນສ່ວນຕົວຫຍັງ ເຮົາຍິນຍອມບໍ່ນີ້ ເຮົາກໍກົດຄຳວ່າຍິນຍອມ ແລ້ວເຮົາກໍດຳເນີນການຕໍ່ເລີຍເນາະ. ດຳເນີນການຕໍ່ປຶບ ບາດນັ້ນມັນໃຫ້ເຮົາເລືອກວ່າ ເຮົາຊິເອົາຫຍັງໃນການຢືນຢັນຕົວຕົນ ອາດຈະເປັນພາສປອດບໍ່ ຫຍັງບໍ່ ເຮົາກໍເລືອກຕາມນີ້ ແຕ່ວ່າຂ້ອຍຈະເອົາເປັນບັດປະຈຳໂຕ ຫຼືວ່າບັດປະຊາຊົນນີ້ເນາະ ປຶບເນາະ. ຫຼັງຈາກນັ້ນມັນຖາມເຮົາເນາະ ວ່າບັດປະຈຳໂຕເຮົາ ເອກະສານນັ້ນ ເຮົາຊິສະແກນບໍ່ ໂນ່ນນີ້ນັ້ນ ເຮົາກໍກົດໂອເຄ ເຮົາກົດດຳເນີນງານຕໍ່ເລີຍເນາະ. ຫຼັງຈາກດຳເນີນງານຕໍ່ປຶບ ມັນຖາມວ່າເຮົາຊິອະນຸຍາດໃຫ້ເຂົ້າເຖິງກ້ອງ ແລະ ຖ່າຍເອົາເລີຍບໍ່ ຫຼືວ່າເຮົາຊິອັບໂຫຼດເອກະສານເນາະ. ໂຕນີ້ຂ້ອຍອັບໂຫຼດເອກະສານເອົາເນາະ. ຫຼັງຈາກນັ້ນກໍອັບໂຫຼດເອກະສານຢູ່ນີ້ເນາະ ແລ້ວກໍເຂົ້າເປັນ Photo Gallery ນີ້ເລີຍ ແລ້ວເຮົາກໍ ເຮົາຖ່າຍຮູບໄວ້ ແລ້ວເຮົາກໍເອົາມາອັບໂຫຼດຢູ່ນີ້ເລີຍເນາະ. ອັບໂຫຼດປຶບ ແລ້ວເຮົາກໍກົດດຳເນີນງານຕໍ່ ແລ້ວກໍແລ້ວເນາະ. ແຕ່ວ່ານີ້ມັນເປັນເອກະສານປະຈຳໂຕຂ້ອຍເນາະ ຂ້ອຍຈະບໍ່ອັບໃຫ້ທຸກຄົນເບິ່ງເນາະ ເພາະວ່າມັນກໍສ່ຽງເນາະ ບໍ່ຢາກໃຫ້ອັບໃຫ້ທຸກຄົນເບິ່ງ ເປັນຂໍ້ມູນສ່ວນໂຕເຮົາເນາະ ເຮົາຕ້ອງອັບເອງເນາະ ໂຕນີ້ອັບເອງເດີເນາະ. ຫຼັງຈາກເຮົາໄດ້ນີ້ແລ້ວລຽບຮ້ອຍແລ້ວ ເຮົາກໍມາທີ່ໜ້າຫຼັກເລີຍເນາະ ເຮົາມາທີ່ໜ້າຫຼັກເລີຍ ມາທີ່ໜ້າຫຼັກເລີຍເນາະ. ເຮົາມາທີ່ໜ້າຫຼັກເລີຍ ມາທີ່ໜ້າຫຼັກແລ້ວ ເຮົາກໍມາເບິ່ງວ່າເຮົາມີບັນຊີແລ້ວບໍ່ເນາະ. ເຮົາຍັງບໍ່ມີບັນຊີເນາະ ອັນນີ້ເຮົາຍັງບໍ່ມີບັນຊີ ໃນກໍລະນີເຮົາຍັງບໍ່ມີບັນຊີ ເຮົາກໍມາເປີດນະ ເຮົາມາເປີດຢູ່ນີ້ເລີຍເນາະ ບັນທຶກການໃຊ້ງານນີ້ປຶບ ເຮົາມີບັນຊີບໍ່? ບໍ່ມີເນາະ ເຮົາບໍ່ມີບັນຊີ ເຮົາກໍຈະເຮັດວິທີການເປີດບັນຊີເນາະ ບັດນີ້ເນາະ ຫຼືວ່າເຮົາການແອັດບັນຊີເນາະ. ອັນດັບແລກແມ່ນເຮົາຈະມາເຮັດເປັນບັນຊີເດໂມເນາະ ເຮົາຈະມາເປີດເປັນບັນຊີເດໂມເນາະ ອັນດັບແລກເນາະ. ປຶບ ເຮົາມາເບິ່ງວ່າເຮົາມີບັນຊີເດໂມບໍ່? ໂອ້ ເຮົາມີບັນຊີເດໂມບໍ່? ເຮົາມາກົດເບິ່ງເນາະ. ໂອເຄ ຖາມວ່າເຮົາເຂົ້າໜ້ານີ້ປຶບ ສະແດງວ່າການສະໝັກນີ້ມັນຜ່ານແລ້ວເນາະ ມັນຖືວ່າໂອເຄແລ້ວ ການສະໝັກເຮົາເນາະ. ດຽວຮອບຕໍ່ໄປຊິພາເຮັດວິທີການເຊື່ອມຕໍ່ຈາກບັນຊີເຮົາເນາະ ບັນຊີຈິງ ຫຼືວ່າບັນຊີເດໂມນີ້ ໄປເຊື່ອມກັບ MT5 ເນາະ. ໂອເຄ ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້ເນາະ. ກໍອັນນີ້ກໍຄືສະໝັກລຽບຮ້ອຍແລ້ວເນາະ ສະໝັກລຽບຮ້ອຍແລ້ວເນາະ ສະໝັກຜ່ານແລ້ວ ມີແຕ່ວ່າຈະເຮັດວິທີການເຊື່ອມຕໍ່ກັບ MT5 ຕໍ່ເນາະ ແລະ ເພື່ອໄປເທຣດຫັ້ນນະເນາະ. ລໍຖ້າໃຫ້ມັນຢືນຢັນຕົວຕົນຜ່ານເນາະ ອັນນີ້ເນາະ. ອັນນີ້ເປັນການສະໝັກທີ່ວ່າຜ່ານແລ້ວເນາະ. ໂອເຄ ເຈີກັນວິດີໂອຕໍ່ໄປເດີ ເປັນວິດີໂອການເຊື່ອມຕໍ່ MT5 ເນາະ. ສຳລັບວິດີໂອການສະໝັກແມ່ນຈົບເນາະ ຫຼືຖືວ່າເສັດສິ້ນໄວ້ພຽງສ່ຳນີ້ເນາະ. ຜູ້ໃດທີ່ວ່າບໍ່ເຂົ້າໃຈຫຍັງສາມາດຄອມເມັນຖາມໄດ້ເດີເນາະ. ເຈີກັນວິດີໂອໜ້າ ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.